ສະບາຍດີ FC ທຸກຄົນເນາະ. ສຳລັບມື້ນີ້ເຮົາກະຊິພາ FC ເນາະ ໄປເລາະຊົມຟາມປະສົມປະສານເນາະ ຟາມການກະເສດຂອງປ້າໜິງເນາະ ທີ່ວ່າຢູ່ໃນຂອບເຂດເນື້ອທີ່ປະມານຢູ່ 10 ເຮັກຕາເນາະ. ທີ່ວ່າເພິ່ນເຮັດການກະເສດມານີ້ ມີຢູ່ປະມານເຂົ້າ 20 ປີແລ້ວທຸກຄົນເນາະ. ແຕ່ວ່າເພິ່ນປູກເບ້ຍໄມ້ ແຕ່ວ່າຍັງຈັດສັນປະເພດຕົ້ນໄມ້ເນາະ ປະເພດໜອງອີ່ຫຍັງແຫຼະຄົບ ແຕ່ວ່າຍັງພື້ນທີ່ທີ່ວ່າໃຫ້ມັນສວຍງາມ ຍັງຂັ້ນຕອນການຕົກແຕ່ງເນາະ ເພາະວ່າກົກໄມ້ເພິ່ນກຳລັງໃຫຍ່ເນາະ ຊ່ວງປັດຈຸບັນນີ້ຄືໜອງນີ້ສຳເລັດແລ້ວເນາະ. ໜອງປ່ອຍປາລົງເນາະ ປີລະຫຼາຍໆພັນໂຕເນາະ ຖືວ່າພໍກິນຢູ່ເນາະ. ແຕ່ວ່າໜອງເພິ່ນມີຢູ່ປະມານຫ້າໜອງເນາະ ແຕ່ວ່າຕົ້ນໄມ້ນີ້ບໍ່ນັບເນາະ. ດຽວເຮົາຊິພາ FC ໄປເລາະຊົມນຳກັນເລີຍເນາະ. ເທື່ອກົກພ້າວເພິ່ນໄດ້ປູກນີ້ປະມານ 200 ຕົ້ນເນາະ ກົກພ້າວ ແລ້ວກໍໄມ້ປະເພດໄມ້ກິນໝາກຕ່າງໆເນາະ ປະເພດຕົ້ນມ່ວງ ຕົ້ນໝາກເມ້ ໝາກລຳໄຍ ອາໂວຄາໂດ ອີ່ຫຍັງຕ່າງໆນີ້ແຫຼະ ຫຼາຍເນາະ. ຖືວ່າປູກພືດປະສົມປະສານເນາະ ປະເພດຕົ້ນໄມ້ກິນໝາກເນາະ. ນອກນັ້ນເພິ່ນຍັງລ້ຽງໄກ່ເນາະ ເປັດ ແບ້ ມ້າ ງົວເນາະ ຢູ່ນີ້. ຄັນຊັ້ນເຮົາໄປເບິ່ງນຳກັນເລີຍ FC ໄປເລາະນຳກັນເລີຍເນາະ. ພຸ້ນແຫຼະ ຂອບເຂດໜອງຂອງເພິ່ນເນາະ ໄປຊົມກັນ. ນີ້ທຸກຄົນເຫັນບໍ່ ກະຊິມີກົກກ້ວຍ ກົກພ້າວ ນີ້ກົກພ້າວ ບໍ່ວ່າຈະເປັນຫົວສີໄຄກະມີເນາະ. ນີ້ ໂອ້ ໂອ້ຍ ທຸກຄົນເດີ ຈັ່ງວ່າກະເສດປະສົມປະສານເນາະ ຄືວ່າຟາມກະເສດເພິ່ນນີ້ ເຫັນບໍ່? ກະຄືກົກພ້າວນີ້ປະມານ 100 200 ຕົ້ນເດີທຸກຄົນເນາະ ຄາດກະໃຫຍ່ແລ້ວນີ້ ເຫັນບໍ່? ເລີ່ມໃຫຍ່ແລ້ວ ກົກພ້າວມີສາມສາຍພັນເນາະ ຄືພ້າວນ້ຳຫອມ ແລ້ວກະບັກພ້າວໄພ ກັບບັກພ້າວພື້ນບ້ານເຮົາເນາະ ໝາກໃຫຍ່ໆຫັ້ນແຫຼະ. ໂຕນີ້ກະຊິແມ່ນຫົວສີໄຄແດ່ເນາະ ນີ້ກະເປັນໜອງທີ່ວ່າຖັດຂຶ້ນມາອີກໜອງໜຶ່ງອີກເນາະ ໜອງທີສອງ ໜອງໃຫຍ່. ແຕ່ວ່າໜອງນ້ອຍນີ້ບໍ່ນັບ ຢູ່ຂອບເຂດຮອບນອກເນາະ ໜອງທຳມະຊາດເນາະ. ໂອ້ ມ່ວນນີ້ກິນໄຂ່ເນາະ ໂອ້ ພຸ້ນແຫຼະ ໂອ້ ກົກພ້າວກະເຈຍລະດາດຢູ່ ຝູງເປັດໂຕນີ້ ໜ້າໜອງນັ້ນກະໄດ້. ໂຕນີ້ໝູປ່າເດ້ນີ້ທຸກຄົນ ໂອ້ ເຫັນບໍ່? ນີ້ໝູປ່າ ໂອ້ໂຫ ຍາບມາເລີຍບາດນີ້ ໂອ້ ໝູປ່າ ໝູປ່າທຸກຄົນ. ໂອ້ ມ້າກະຢູ່ໄກທຸກຄົນພຸ້ນ ທັງງົວທັງມ້າຢູ່ພຸ້ນ ພຸ້ນ ກົກພ້າວເນາະ. ໂອ້ ພຸ້ນ ກົກພ້າວຕາມຄັນໜອງເລີຍ. ໂຕທີ່ມັນດຸດໃໝ່ນະ ເພິ່ນຊິ ໜ້າຊິເຮັດປູກເຂົ້າເນາະ ນີ້. ໂອ້ໂຫ ມາ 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 ທຸກຄົນມາ. ໂອ້ໂຫ ຢູ່ຝັ່ງເບື້ອງນະ ໂອ້ ເຫັນບໍ່? ນັ້ນແຫຼະ ມາ ມາ ບ້າ ໂອ້ ງົວຢູ່ພຸ້ນ ໂອ້ ຝູງງົວຝູງແບ້ ໂອ້ໂຫ. ປະສົມປະສານນີ້ແຫຼະ ເຂົາວ່າກະເສດປະສົມປະສານ. ໂອ້ຍ ບັກກ້ວຍນີ້ ຈັກຊິແມ່ນມີຈັກຫວີ ສົມບູນແບບເລີຍພຸ້ນ. ໂອ້ຍ ມາ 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 ທຸກຄົນມາ ເອົາຫຼອດມາ. ໂອ້ ສາມໂຕພຸ້ນເດ້ທຸກຄົນເດ້. ໝາຫ້າຫົກໂຕ. ໂອ້ ງົວກັບແບ້ຢູ່ພຸ້ນແຫຼະ. ໂຕນີ້ຄືໂຊນສັດລ້ຽງເນາະ ເບື້ອງນີ້. ໂອ້ ໂຕນີ້ເພິ່ນຊິເຮັດຄອນໂດອີກແລ້ວເດ້ນີ້. ເບິ່ງ ເຮົາໄປຍ່າງເບິ່ງໝາກກ້ວຍ ມັນສຸກແລ້ວບໍ່ ໝາກກ້ວຍນີ້. ນີ້ ໂຕນີ້ຄືກ້ວຍເພິ່ນ. ໂອ້ຍ ຈຸ່ມນ້ຳອີກແລ້ວ ກົກກ້ວຍນີ້ ທຸກຄົນເດ້. ແລ້ວສອງເຄືອລະຈຸ່ມນ້ຳນະ. ໂຕນີ້ຈຸ່ມອີກແລ້ວພຸ້ນ. ໂອ້ ແລ້ວວັບຈຸ່ມລົງຂີ້ໝູອີກລະ. ປໍ ໂຕນີ້ໂຕໃຫຍ່ອີ່ຫຼີພຸ້ນທຸກຄົນ ແມ່ພັນ. ອຸດ ອຸດ ເນາະ. ໝູປ່າ ໂອ້ຍ ຝູງຫ່ານຢູ່ພຸ້ນທຸກຄົນເດີພຸ້ນ. ຝູງຫ່ານ ຝູງຫ່ານ. ໂຕນີ້ຄືໜອງທຳມະຊາດເນາະ ໜອງກັ່ນຂີ້ໝູລົງມາເນາະ. ເຫັນບໍ່ ກົກພ້າວຈະງາມກວ່າກັນຢູ່ເດ້ທຸກຄົນເດ້ພຸ້ນ. ປາດໂທ້ ນັ້ນ. ໂອ້ ຢູ່ພຸ້ນຝູງແບ້. ໂອ້ ໝາຢູ່ພຸ້ນ ກັບງົວຢູ່ພັງນຳເບິ່ງ. ໂອ້ ມູນສັດນີ້ໄປໃສ່ຕົ້ນໄມ້ນີ້ ໂອ້ຍ ຄັກເລີຍນີ້. ທຳມະຊາດນີ້ຄັກເດ້ທຸກຄົນນີ້ ຍາມແລງນົກເຂົາຮ້ອງແຊວໆ. ໂອ້ ມາແລ້ວ ມາແລ້ວທຸກຄົນ ມາແລ້ວ ມາແລ້ວ ມາແລ້ວ. ໂອ້ ເພິ່ນບໍ່ເຫັນເຮົາເດ້ນີ້ ຍ່າງມາແລ້ວກັບລູກ. ໂອ້ ບໍ່ເຫັນຄົນບໍ່ຈັກນີ້ ຈັ່ງບໍ່ຢ້ານນີ້.